ມາຂຸດເຫຍື່ອດິນ ຂຸດເຫຍື່ອດິນໄປຕຶກເບັດ ຕຶກເບັດຢູ່ໜອງຂ້າງຫ້າງເນາະ. ໄປຂຸດກັນເລີຍ. ປຸກໃສ່ເຫຍື່ອ. ວ້າວ. ເຫຍື່ອດິນ. ເຫຍື່ອດິນ ຂີ້ກະເດືອນ ພີ່ນ້ອງ ຂີ້ກະເດືອນ ພາສາບ້ານເຮົາເອີ້ນວ່າຂີ້ກະເດືອນ. ເອົາລະ ຕອນນີ້ເຮົາໄດ້ເຫຍື່ອດິນແລ້ວເນາະ ສາມສີ່ໂຕພໍແລ້ວ. ເຮົາຊິໄປໃສ່ເບັດກັນ ໄປກັນເລີຍ. ຕອນນີ້ຫຼັງຈາກທີ່ເຮົາຂຸດເຫຍື່ອດິນແລ້ວເນາະ ເຮົາຊິໄປຕຶກເບັດຢູ່ໜອງ ບໍ່ແມ່ນໜອງດອກ ມັນເປັນແບບເປັນອ່າງນ້ຳ ອ່າງນ້ຳທີ່ເຂົາເຈົ້າເຮັດໄວ້ ແຕ່ວ່າມັນຖືກຊ່ວງທີ່ວ່ານ້ຳຖ້ວມເນາະ. ໄປເບິ່ງອ່າງໜອງກັນເນາະ. ເຮົາໄປເບິ່ງພຸ້ນ ທາງພຸ້ນ ໄປກັນເລີຍ. ນີ້ ເຮົາມາເບິ່ງໜອງ ມາລຸ້ນກັນວ່າມື້ນີ້ຊິໝານຫຼືບໍ່ ຊິໄດ້ປາຢູ່ບໍ່. ບໍ່ແມ່ນປາລ້ຽງເດ້ພີ່ນ້ອງ ປາສົດໆໂລດ ປາທີ່ມັນຫຼຸດມາເນາະ ຫຼຸດມາຈາກນ້ຳເຊ. ມັນມີຢູ່ນ້ຳເຊ ເຊກະໝານເຮົານີ້ ມັນມີອັນນ່າ ບ່ອນຈີນ ຟາມລ້ຽງປາຂອງຈີນ ປານິນເນາະ ແຕ່ວ່າມັນຂຶ້ນມາປາ. ດຽວເຮົາໄປເບິ່ງບັນຍາກາດກັນເນາະ. ຕອນນີ້ເຮົາກຳລັງກຽມເນາະ ຊິມາໃສ່ ມາເລືອກເບັດ ມາເລືອກເບັດ. ໂອເຄ. ເບັດເຮົາເປັນເບັດແບບທຳມະຊາດນີ້ ເຮົາຈະໃສ່ເບັດໂຕນີ້. ວ້າວ. ຫຼາຍຫຼັງ ເບັດໂຕນີ້ໄປເກັບເອົາຢູ່ແຄມເຊ ເຂົາເຈົ້າຂຶ້ນຢູ່ແຄມເຊ. ເຮົາຊິໃສ່ໄດ້ຫຼັງດຽວ. ນີ້ພີ່ນ້ອງ ເຮົາໄດ້ເບັດແລ້ວ ເຮົາຊິເອົາເບັດຈາກຄັນໂຕນີ້. ເບັດໂຕນີ້ນີ້ເປັນເບັດທີ່ແບບ ຄັນໂຕນີ້ເຮົາໃສ່ ຜິດ ໃສ່ໂຕນີ້. ເຮົາມາລຸ້ນນຳກັນເດີພີ່ນ້ອງເດີ ວ່າມັນຊິໝານບໍ່ເນາະ. ໂອເຄ ສຽບເຫຍື່ອພີ່ນ້ອງ ສຽບເຫຍື່ອ. ນີ້ເຫຍື່ອໄສ້ເດືອນ ສຽບເຫຍື່ອ ເຫຍື່ອໝານເດີ ເຫຍື່ອໝານ. ວິທີສຽບເຫຍື່ອພີ່ນ້ອງ ເອົາເບັດສຽບໃສ່ທາງໜ້າມັນ ແລ້ວກະງ່າຍໆ. ເອົາ ໄປລຸ້ນກັນເລີຍພີ່ນ້ອງ ສຽບເຫຍື່ອແລ້ວແລ້ວ ໄປ. ຕອນນີ້ເຮົາຊິສິບເນາະ ລຸ້ນກັນເລີຍ. ແລ້ວພີ່ນ້ອງ ເອົ້າ ໝານແລ້ວພີ່ນ້ອງ ໝານແລ້ວ. ໄດ້ແລ້ວພີ່ນ້ອງ ໜຶ່ງໂຕອີກແລ້ວ ສອງໂຕແລ້ວ. ກິ້ວ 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 ມາແລ້ວ ມາແລ້ວ. ແລ້ວພີ່ນ້ອງເອີຍ ໂຕໜຶ່ງ ສອງໂຕແລ້ວເດ້ນີ້ ສອງໂຕແລ້ວ. ອາຫານເຊົ້າ ອາຫານເຊົ້າ. ນີ້ພີ່ນ້ອງ ປານິນ ສອງໂຕແລ້ວ. ຮ່າໆໆ ໄດ້ສອງໂຕ ມື້ນີ້ໄດ້ແຕ່ສອງໂຕ ບໍ່ໝານ. ເຮົາ ເຮັດແລ້ວ ເຮັດແລ້ວ ເຮັດແລ້ວພີ່ນ້ອງ ໝານແລ້ວ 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 ໝານແລ້ວ. ມຶງເສັດກູແນ່ ໃສ່ເບັດປາ ບີດມື້ເຊົ້າບໍ່ໄດ້ ໃສ່ປາ ນີ້ ຮຽບຮ້ອຍ. ເອົ້າ ໄປຈ້ອຍບາດນີ້ກູ ຕາຍຄັກບາດນີ້. ແກ້ໃໝ່ ກູໄປເລີຍ. ເອີຍ ກູຊິເອົາຈັ່ງໃດບາດນີ້ ແກ້ໃໝ່ ກູໄປເລີຍ ກູຊິໄປເອົາກ່ອນ. ປ້າເອົາໄມ້ໄປ ປ້າເອົາໄມ້ໄປ. ໄປແລ້ວບໍ່ຈັກ. ໂອ້ຍ ໄປໝົດຄັນເລີຍ ໂອ້ຍ. ໄປບໍ່ລອດ ໄປບໍ່ໄດ້ ມຶງໄປບໍ່ໄດ້ ມຶງບໍ່ລອດດອກ. ຄັນບັກໃໝ່ ບັກຍັກໜັກໆໜຶ່ງ ມັນຊິແກ່ນີ້ເດີ. ໂຕໃຫຍ່ເຕີບ. ໂອ້ ເອົ້າ ໝານໆ. ຂໍຂອບໃຈທີ່ຕິດຕາມຮັບຊົມເດີພີ່ນ້ອງເດີ. ໄວ້ພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບມື້ນີ້ຂໍຂອບໃຈ. ບາຍບາຍ.